ຫຼາຍໆຄົນກະໃຫ້ຄວາມສົນໃຈເນາະ ຫຼືວ່າເປັນຫ່ວງເປັນໃຍຄອບຄົວຂອງນາງລອຍຫັ້ນແຫຼະ. ປະເອີນວ່າບ່າວບ່າງຫັ້ນນະ ມື້ວານນີ້ເນາະ ບ່າວບ່າງວ່າງແດ່ ກໍເລີຍເຂົ້າໄປຫາເພິ່ນເນາະ. ເພິ່ນກໍເລີຍເວົ້າສູ່ຟັງວ່າ ເພິ່ນທ້ອງຊັ້ນຈັ່ງຊີ້ເນາະ. ເພິ່ນກໍເວົ້າສຽງເບົາໆຫັ້ນແຫຼະວ່າ ຂ້ອຍທ້ອງແລ້ວວ່າຊັ້ນ. ບ່າວບ່າງກໍບໍ່ໝັ້ນໃຈເນາະ ບໍ່ໝັ້ນໃຈຄືຈັ່ງໃດ ກໍໄດ້ຍິນແຕ່ວ່າ ອ້າຍເພິ່ນພາໄປກວດ ເພິ່ນພາໄປກວດ ແລ້ວກະໄປສີດຢົມສີດຢາຫັ້ນນະ ແລ້ວກະໄດ້ຍິນຂ່າວວ່າໄປອັນ ອີ່ຫຍັງເກາະ ໄປຝັງເຂັມບໍ ຄືວ່າຝັງເຂັມມາ ກະໄດ້ຍິນລາວເວົ້າຢູ່ວ່າໄປຝັງໃສ່ແຂນວ່າ. ບ່າວບ່າງກໍບໍ່ເຂົ້າໃຈດອກ ອັນເລື່ອງທີ່ອັນເປັນໂລກຂອງຜູ້ຍິງຫັ້ນນະ ວ່າມັນມີອາການແບບໃດ ເຮັດຈັ່ງໃດຫັ້ນນະ ພໍ່ແມ່ພີ່ນ້ອງເນາະ. ບ່າວບ່າງກະສະຫວັດດີເບິດທຸກຄົນເດີ ພີ່ໆທຸກຄົນເນາະ. ກະໄປເຫັນແລ້ວກະມີຄອມເມັນກະຫຼາຍຄົນ ເພິ່ນກະສົນໃຈຖາມຢູ່ເດ້ ຕົວນີ້ກະໄດ້ເນາະ. ກະບ່າວບ່າງຜູ້ໄປຫາເພິ່ນນີ້ກະ ໄປຫານາງລອຍນີ້ກະບໍ່ເຂົ້າໃຈເພິ່ນເວົ້າຄືກັນເນາະ. ທຳອິດເພິ່ນວ່າຖືພາເນາະ ໃນຄລິບຫັ້ນນະ ຂ້ອຍຖືພາໄດ້ 3 ເດືອນແລ້ວ ເພິ່ນວ່າ. ບ່າວບ່າງກະເຈາະຈີ້ມເຂົ້າໄປ ຖືພາໄດ້ 2 ເດືອນບໍ ນີ້ວ່າ ເພິ່ນວ່າ 3 ເດືອນ ທຳອິດ ມາແລ້ວເພິ່ນເວົ້າມາວ່າ 2 ເດືອນ ແລະຖາມໄປອີກ ເພິ່ນເພິ່ນວ່າແທ້ງແລ້ວວ່າຊັ້ນ ກິນຢາອອກແລ້ວ. ມັນແນວໃດກັນແທ້ເນາະ? ຊຸເຈົ້າຄິດຄືຂ້ອຍບໍ່? ຂ້ອຍນີ້ງົງເລີຍ ຂ້ອຍຖາມລາວ ມັນມີສາມຕອນລາວ. ຕອນທຳອິດລາວວ່າທ້ອງ 3 ເດືອນ ທຳອິດນະ. ຕອນທີສອງມາແຫຼະ ພໍມາຮອດກາງໆໜ້ອຍໜຶ່ງ ລາວຊິວ່າທ້ອງ 2 ເດືອນ. ພໍມາຮອດທີສາມ ລາວວ່າ ລາວໄປຊື້ຢາຂັບເລືອດອອກວ່າຊັ້ນ. ແລ້ວຂ້ອຍຖາມຕໍ່ອີກວ່າ ເຈົ້າກິນຮາກໄມ້ລາວນຳບໍ່ ອັນຂັບເລືອດນະ? ລາວວ່າກິນຮາກໄມ້ຕົ້ມບໍ ຫຼືວ່າຈັ່ງໃດນີ້ນະເນາະ. ລາວກໍກິນຮາກໄມ້ອັນໂຮງໝໍນຳວ່າຊັ້ນ. ກະເຮົາມາເບິ່ງກັນແລ້ວກະຈັກຊິວ່າທ້ອງບໍ່ ຫຼືວ່າຈັ່ງໃດແຫຼະທຸກຄົນ. ຫັ້ນແຫຼະ ຂ້ອຍກໍເລີຍຢາກໃຫ້ອັນ FC ໄປເບິ່ງຄລິບເກົ່າກ່ອນວ່າ ມັນເປັນຈັ່ງໃດແທ້ຫັ້ນນະ. ຂ້ອຍກໍຈື່ບໍ່ໝົດດອກ ເພາະວ່າຄວາມຈຳມັນກໍຢາກສັ້ນແດ່ ຂ້ອຍກໍໄດ້ເນາະ. ເພາະວ່າອັນ ຄືເພິ່ນເວົ້າຫັ້ນແຫຼະເນາະ ໃນຄລິບວິດີໂອຫັ້ນນະ ຖ້າຜູ້ໃດເບິ່ງຈົບຫັ້ນແຫຼະ ຈະຮູ້ຈັກເລີຍວ່າ ມັນເປັນຈັ່ງໃດ ເປັນຈັ່ງໃດຫັ້ນນະ. ແລ້ວກໍຫຼາຍໆຄົນກໍເປັນຫ່ວງ ແບບວ່າ ໄດ້ລູກສອງຄົນແລ້ວ ຄົນທີສາມມາ ມັນຊິບໍ່ອັນອີ່ຫຍັງ ມັນຊິບໍ່ຍາກລຳບາກອີກບໍ່ຫັ້ນນະ ເພື່ອຊິລ້ຽງເຂົາໃຫຍ່ ມັນກະ 2-3 ປີພຸ້ນແຫຼະ ເພື່ອຊິໃຫຍ່ເດັກນ້ອຍເນາະ. ຖ້າເຮົາແບບສຸຂະພາບແມ່ບໍ່ສົມບູນແດ່ເນາະ ກະເຮັດໃຫ້ການລ້ຽງລູກນີ້ກະຍາກ. ບາງທີກິນນົມບໍ່ ກິນນົມພັດ ລູກພັດກິນນົມແມ່ບໍ່ໄດ້ ຊິປະມານນີ້ນະ ພັດໄປຊື້ນົມອັນນັ້ນມາໃຫ້ກິນອີກ ກະຊິເສຍເງິນໄປອີກຫັ້ນນະ. FC ເພິ່ນກະເປັນຫ່ວງ ກະແມ່ນຄວາມເພິ່ນເດີ ໂຕນີ້ເດີ. ບ່າວບ່າງຄັນຊິແນະນຳຫຼາຍກະບໍ່ກ້າເດ້ ບ່າວບ່າງກະໄດ້ເນາະ. ຄືມີ FC ບາງຄົນເພິ່ນກະບອກໃຫ້ບ່າວບ່າງຫັ້ນແຫຼະວ່າ ຕັກເຕືອນສາວລອຍ ບອກສາວລອຍໃຫ້ແດ່ ກະເຮົາມັນ ສ່ຳວ່າຄົນລຸ້ນລາວຄາວດຽວກັນ ພໍ່ແມ່ພີ່ນ້ອງເອີຍເນາະ ກະຈັກຊິເຕືອນກັນຈັ່ງໃດ. ແມ່ນຢູ່ໃນນາມທີ່ວ່າເປັນຢູທູບເນາະ ເຮັດຢູທູບ ຖ່າຍຄລິບຢູທູບ ແຕ່ວ່າຄັນຄົນບໍ່ເຂົ້າໃຈເຮົາບອກນີ້ ມັນກະຮ້າຍເຮົາໄດ໋ທຸກຄົນເອີຍ. ບໍ່ແມ່ນວ່າເວົ້າໃຫ້ນາງລອຍວ່ານາງລອຍຮ້າຍບ່າວບ່າງເດີ ອັນນີ້ເດີ. ອັນນີ້ເວົ້າອັນປຽບທຽບ ປຽບເໝືອນກັນຊື່ໆເນາະ. ຄັນແບບເຂົາເຂົ້າໃຈເຮົາ ຄືທຸເຈົ້າໄດ້ເຫັນນັ້ນແຫຼະ ຄືຄລິບຂ້ອຍເຂົ້າໄປແຕ່ລະເທື່ອ ຂ້ອຍຈະແນະນຳແບບໃຫ້ປູກເນາະ ໃຫ້ປູກ ແລ້ວກະເພື່ອຈະໄດ້ແບບມີກິນມີຢູ່ຕົວເອງຫັ້ນແຫຼະເນາະ ບໍ່ຄ່ອຍໄປຂໍໄປລຳບາກຄົນອື່ນ. ບາງທີເຮົາບໍ່ມີ ເຮົາກໍຈັ່ງໄປຢືມເອົາ ແບບຊີ້ນະ. ແນວທີ່ເຮົາປູກໄດ້ເຮົາກໍປູກ ເຫັນບໍ່ ບ່າວບ່າງຊິແນະນຳເພິ່ນຈັ່ງຊັ້ນໄດ໋. ກໍຄືພີ່ໆຫຼາຍໆຄົນນັ້ນແຫຼະ ໄດ້ເຫັນຄລິບຂອງບ່າວບ່າງເນາະ ບ່າວບ່າງຈະມັກໃນການປູກເນາະ ບໍ່ວ່າຈະເປັນການປູກນັ້ນປູກນີ້ ບ່າວບ່າງກໍຈະປູກເນາະ ເພື່ອໃຫ້ກິນຢູ່ໃນຄອບຄົວຕົວເອງນະ. ກໍຄືບ່າວບ່າງມາເຫັນເພິ່ນແລ້ວກໍເປັນຕາອີ່ຕົນລາວຢູ່. ຖ້າວ່າລາວຕິດລູກມາອີກຜູ້ໜຶ່ງນີ້ ຄວາມລຳບາກນີ້ກໍຊິມາອີກເນາະ. ທຳອິດບ່າວບ່າງເຫັນເພິ່ນເວົ້າຢູ່ໃນຄລິບຂອງບ່າວນົງວ່າ ຜົວໄປກອດໄປຫອມລາວເດ້ ລາວວ່າຢາກໄດ້ລູກອີກຜູ້ໜຶ່ງວ່າຊັ້ນ. ພໍດີຂ້ອຍເຮົາໄປ ເອົ້າ ລາວເພິ່ນເວົ້າສອດໆອອກມາເນາະວ່າ ຕອນນີ້ຂ້ອຍກໍຖືພາໄດ້ບ່າວບ່າງວ່າຊັ້ນ. ເອົາແຫຼະ ວ່າຂ້ອຍທ້ອງແລ້ວວ່າຊັ້ນ. ຂ້ອຍກໍຕົກໃຈເລີຍບັດນີ້ ເອົ້າ ຊິທ້ອງຈັ່ງໃດ ຄືວ່າພາກັນກິນຄຸມຢາໄວ້ຢູ່ ຫຼືວ່າຄຸມບໍ່ຢູ່ບໍ່ ຄຸມອອກທາງນອກບໍ່ ກໍຄິດໃນໃຈຫັ້ນແຫຼະ ຍັງບໍ່ໄດ້ຖາມເພິ່ນ. ຄັນວ່າບາງຖາມ ມັນຈະຖາມແບບຕົງໆເດີ ພໍ່ແມ່ພີ່ນ້ອງເດີ ບໍ່ໄດ້ອ້ອມຄ້ອມໄດ໋ ເພິ່ນຜູ້ນີ້ຖາມນະເນາະ. ບາງຄົນອາດຈະ ເອີຍ ທຸເລດໄປໄໝເນາະ ຖາມແບບຕົງໆເນາະ. ຂ້ອຍເປັນຄົນຕົງໆເດີ ພໍ່ແມ່ພີ່ນ້ອງ ຄັນເວົ້າອ້ອມນີ້ຂ້ອຍບໍ່ເຂົ້າໃຈເລີຍ ເອົາໄປເອົາມາຂ້ອຍຊິຖາມຄືນອີກວ່າເວົ້າຫຍັງນີ້ເນາະ. ກໍຄືເຂົ້າໄປແລ້ວກະ ການຢູ່ການກິນຂອງເພິ່ນນີ້ຈະເປັນແບບໃດ ບາງຄົນຈະຖາມເນາະ. ກະເຂົາກໍກິນປູກິນປາຄືກັນນັ້ນແຫຼະ ບາງມື້ກະໄດ້ອາຫານ ໄດ້ປາບໍ່ເນາະ ແຕ່ກະສ່ວນຫຼາຍນີ້ເນາະ ສ່ວນຫຼາຍແບບແຖວເຂດຊົນນະບົດ ຈະຫາກິນຕາມລະດູການ ກໍຄືເວົ້າຄອບຄົວຂອງຂ້ອຍເລີຍນະ ຄືຍາມມີຈີ່ປ້ອມ ໄປຂຸດຈີ່ປ້ອມມາກິນເນາະ ຫາຕອນເຊົ້າ ຫາຕອນແລງກິນມື້ເຊົ້າ ຫາຕອນເຊົ້າກິນມື້ເພນ ຫາມື້ເພນກິນມື້ແລງເນາະ. ຮອດຍາມໜໍ່ໄມ້ ຫາໜໍ່ໄມ້ມາຕົ້ມໄວ້ເນາະ ຮອດຍາມແກງ ແກງກິນເນາະ. ບາງທີພີ່ນ້ອງມາຫຼາຍໆຄົນກະແກງສູ່ກັນກິນ. ອັນນີ້ກໍຄືທີ່ເຂົ້າໄປເຫັນນະ ແລ້ວກະທີ່ໃຊ້ຊີວິດຢູ່ໃນຄອບຄົວຂອງບ່າວບາງເອງເນາະ. ກະອີກບໍ່ດົນນີ້ກະຊິໄດ້ດຳນາແລ້ວ ທາງບ່າວບາງນີ້ກະໄດ້ ກະຖືວ່າຢູ່ໃນໝູ່ບ້ານນີ້ຫັ້ນ ບ່າວບາງເປັນຄົນດຳນາລ່າສຸດໝູ່ ເອີຍ ແມ່ນ ເປັນຄົນດຳນາອັນທ້າຍສຸດໝູ່ທຸກຄົນ. ເຮັດໄດ້ຄືວ່ານັ້ນ ເອົ້າ ເຂົາດຳໝົດເລີຍເດ້ ເຫັນບໍ່ ຄືເຂົ້ານາງລອຍຫັ້ນ ເຂົ້ານາງລອຍນະມັນຕິດແລ້ວເນາະ. ບາງຄົນຢາກເຫັນເຂົ້ານາງລອຍເດີ ກະໃຫ້ໄປເລື່ອນເບິ່ງຄລິບເກົ່ານະ ຄລິບປະມານມື້ວານນີ້ເນາະ ເພາະວ່າມື້ວານນີ້ຫັ້ນ ບ່າວບາງໄດ້ໄປຖ່າຍເພິ່ນເນາະ ນັ່ງຢູ່ຊີ້ ແລ້ວກະທາງຫຼັງຫັ້ນແຫຼະຈະເປັນເຂົ້າເພິ່ນເລີຍ ທາງຫຼັງຫັ້ນນະ. ຖ້າຜູ້ໃດເບິ່ງຄລິບຈົບມັນລະຈະຮູ້ຈັກເລີຍ ວ່າເຂົ້າລາວກໍງາມຢູ່ເດ້ ຂຽວເນາະ ຂຽວງາມ. ແຕ່ກໍຍັງຄິດເຫັນພາບຢູ່ໃນຫົວນີ້ ເຫັນບຸນເພັງເຕັ້ນຢູ່ທາງຫຼັງຢູ່ ເປັນຕາແພງແຮງທຸກຄົນເນາະ. ເດັກນ້ອຍ ມີຜູ້ຫຼິ້ນຜູ້ຫຍອກເຂົາ ເຂົາກໍດີໃຈເນາະ. ບ່າວບາງເຫັນຈັ່ງຊັ້ນກໍດີໃຈຄືກັນ ຄືກັນກັບ FC ນັ້ນແຫຼະ ເຫັນເດັກນ້ອຍເຂົາເຕັ້ນເຂົາດ້ອງກໍ ໂອ້ ດີໃຈເນາະ. ເດັກນ້ອຍມີຄວາມແບບມ່ວນຊື່ນເນາະ ລື່ນເລີງເນາະ ບໍ່ຄ່ອຍແບບກົດດັນເຂົານະ. ອັນນັ້ນກໍຄືໄດ້ຂະໜົມໄປຕ້ອນເພິ່ນແດ່ເນາະ ຕາມກຳລັງຂອງເຮົາເອງຫັ້ນນະ. ເພາະວ່າບ່າວບາງນີ້ກໍບໍ່ໄດ້ຖ່າຍຄລິບມານີ້ກໍຊິ 2 ເດືອນປາຍໆແລ້ວ ບໍ່ມີລາຍໄດ້ເຂົ້າເລີຍເນາະ ງຽບກິບເນາະ. ກິນຈ້ຳກິນເກືອ ກິນໝາກເຜັດໄປຈັ່ງຊັ້ນແຫຼະ ແຕ່ລະມື້ກໍໄດ້ ຄືພີ່ໆໄດ້ເຫັນນັ້ນແຫຼະ. ເງິນເຕີມເນັດກໍພໍດີເຄາະຄອດໃສ່ເລີຍເນາະ ເພື່ອຊິແລ້ວນາອີກ ກໍຍັງອີກ ຊິຍັງອີກປະມານຢູ່ 5 ວັນ ຫຼື 6 ວັນນະ ຊ້າສຸດນະທຸກຄົນ. ເພາະວ່ານານີ້ກໍບໍ່ໄດ້ຫຼາຍ ມັນຊິຊ້ານະ ບໍ່ມີນ້ຳ ນາຂອງບ່າວບາງບໍ່ມີນ້ຳ ເພາະວ່າຊ່ວງນີ້ຫັ້ນມັນ ຝົນມັນເຊົາແລ້ວເດ້ ແລ້ວຊິເຮັດໃຫ້ເສຍທັງຄ່າດູດນ້ຳແດ່ນີ້ ຊິຊື້ນ້ຳມັນອີກນີ້. ອັນນີ້ເຊົ້ານີ້ກໍແມ່ໄປຊື້ ແມ່ໃຫ້ໄປຊື້ນ້ຳມັນ ແລ້ວກໍເອົາເງິນແມ່ຫັ້ນແຫຼະ ເງິນບ່າວບາງຊື້ຕັ້ງແຕ່ໄຖນາ ໄຖຫວ່ານພຸ້ນ. ແຕ່ອິດວ່າຊິຊື້ມາໄວ້ 300,000 ແມ່ເພິ່ນວ່າໃຫ້ຊື້ແຕ່ 150,000 ເນາະ ກໍເລີຍ ບ່າວບາງກໍເລີຍເອົາເງິນໂຕນັ້ນໄປເຕີມເນັດແດ່ 95,000 ກໍຊື້ອັນໃສ່ລົດມາໄວ້ປ່ຽນໃຫ້ລູກຄ້າ ບັດຍາມເຂົ້າມາຍາມຈຳເປັນນະ. ແລ້ວກໍໄປຊື້ອີ່ຫຍັງແດ່ ຊື້ເຄື່ອງລົດແດ່ກໍພໍດີ ໝົດເລີຍ ໝົດກ້ຽງເລີຍ. ກໍເລີຍຕອນນີ້ເຮັດໃຫ້ແບບເຊເວຢູ່ ຄືຄົນບໍ່ມີເງິນນີ້ແຫຼະ. ຕອນນີ້ແມ່ນຕັດສິນໃຈແບບຢາກໄປຫາເງິນຫາຄຳແລ້ວ ພໍ່ແມ່ພີ່ນ້ອງ ຢູ່ບໍ່ໄດ້ ຢູ່ບໍ່ໄດ້ແລ້ວເນາະ. ກໍຄືເຮົາໄດ້ເຫັນນັ້ນແຫຼະ ບ້ານເຮົາມັນບໍ່ຄ່ອຍ ຊິວ່າຈັ່ງໃດ ມັນບໍ່ຄ່ອຍຫາເງິນສະບາຍເນາະ ຫາເງິນຍາກ ຫາເງິນຍາກຍັງບໍ່ພໍເດ້ພີ່ໆທຸກຄົນ. ຄ່າແຮງນີ້ກະຊິຕົກຢູ່ 100,000 ເນາະ ດຳນານີ້ຈ້າງກັນ 120,000 ເນາະ 120,000 ກະອອກ 12 ກະ 120,000 200 ເນາະ. ຄ່າແຮງຢູ່ປະເທດລາວ 200 ເດ້. ດຽວບາງຊິມາເວົ້າສູ່ຟັງອີກໃນຄລິບຕໍ່ໄປ. ມັນກໍຈະແຕກຕ່າງກັນໄປຫັ້ນແຫຼະທຸກຄົນ. ກະເຮັດໃຫ້ປະຊາຊົນນີ້ຕ້ອງແບບດີ້ນລົນ. ໂອ້ ໃຜຊິແບບວ່າຢູ່ບ້ານຊື່ໆນີ້ຢູ່ບໍ່ໄດ້ນະທຸກຄົນ ແບບວ່າຊິກິນນອນ ກິນນອນ ກິນນອນຢູ່ຊື່ໆນີ້ບໍ່ໄດ້ເນາະ. ມີແຕ່ຄົນທີ່ບໍ່ມີຄວາມຄິດເທົ່ານັ້ນແຫຼະຊິຢູ່ວ່າຊັ້ນນະ. ເຫັນບໍ່ ຄືບ່າວບ້າງຢູ່ ບາງຄົນ ໂອ້ຍ ບ່າວບ້າງຢູ່ເຮືອນນີ້ຍັງຄືໄດ້ເງິນ. ໂອ້ຍ ແມ່ນສາດ ຢາກໃຫ້ມາໃຫ້ເຫັນເດ້. ຄືບ່າວບ້າງກະຂາຍຕົ້ນມົງຕົ້ນໄມ້ຫຍັງກະກຳໄລ 20-30 ພັນກີບເນາະ ບໍ່ຮອດ 100 ບາດເນາະ. ບາງທີກະໄດ້ແຕ່ 60 ບາດເນາະ. ກະລົງທຶນໄປກະຈັກຊິວ່າໄດ້ທຶນຫຼືໄດ້ກຳໄລແຫຼະ ລູກຄ້າກະບອກແລ້ວເນາະ ພັດວ່າງຽບກິບຢູ່ ສັ່ງແລ້ວພັດເຄື່ອງກົກໄມ້ມາຮອດແລ້ວພັດງຽບກິບເນາະ. ບ່າວບ້າງກະໝົດໄປນຳໂຕນັ້ນອີກເນາະ ກະຊິໄດ້ປູກເອງຄືວ່າຫັ້ນແຫຼະພີ່ທຸກຄົນເອີຍ. ເພິ່ນບໍ່ເອົາແລ້ວເດ້ ເຮັດຈັ່ງໃດ ກະມີແຕ່ຊິໂພສຂາຍເນາະ. ຄັນວ່າຂາຍບໍ່ໄດ້ກະຈຳເປັນປູກເອງ ເອົາໄວ້ກິນເອງເນາະ. ຖ້າມັນເປັນໝາກເຮົາກະຊິໄດ້ຂາຍເນາະ ໄດ້ຂາຍໝາກມັນ ເຮັດຈັ່ງໃດແຫຼະ ມັນຈຳເປັນແຫຼະເນາະ. ຄັນບໍ່ມີຜູ້ຊື້ວ່າຊັ້ນຊະ. ລົງທຶນນີ້ກໍມີຄວາມສ່ຽງນະທຸກຄົນເອີຍ ສ່ຽງຫຼາຍ ຍ້ອນວ່າເຮົາທຶນໜ້ອຍເນາະ ທຶນໜ້ອຍ ແຕ່ເຮົາກໍບໍ່ມີແບບ ເຮົາບໍລິຫານບໍ່ເກັ່ງຫັ້ນນະ ເວົ້າງ່າຍໆກໍໄດ້ເນາະ. ເຮົາກໍເລີຍຄ່ອຍເຮັດໄປເທື່ອໜ້ອຍຫັ້ນແຫຼະທຸກຄົນ. ເວົ້າເລື່ອງຊີວິດ ເວົ້າເລື່ອງຊີວິດສູ່ຟັງຊະເນາະ ມັນຈະແຕກຕ່າງກັນເນາະ. ຄືຄອບຄົວເຂົານາງລອຍນີ້ກໍຍັງດີນະ ມີຜູ້ອຸປະຖຳຄ້ຳຊູເຂົາເນາະ ແບບຊື້ຢົມຊື້ຢາຫຍັງໃຫ້ຢູ່ໃຫ້ກິນເນາະ. ບ່າວບ້າງນີ້ກໍຫາກໍດີຫວັດດີໄຂ້ເນາະ ຕອນເປັນເຈັບຄໍນະກໍ ໂອ້ ລຳບາກ. ດຽວນີ້ກໍຍັງບໍ່ດີຄັກຢູ່ ບໍ່ດີຄັກຄືຈະໄດ້ ມັນອັກເສບບໍ່ ຫຼືວ່າຈັ່ງໃດ? ແຕ່ວ່າກິນຢາ ກິນຢານະ ກິນຢາໄດ້ປະມານ 3-4 ວັນແຫຼະ. ກໍກິນນ້ຳອຸ່ນນະເຂົ້າໄປນຳເນາະ ເພື່ອໃຫ້ແບບມັນຂັບອີ່ຫຍັງເສມຫະອອກມານະ. ກະແຕກຕ່າງຈາກກັນຫຼາຍເນາະ. ບາງຄົນວ່າ ບ່າວບ້າງມີຮ້ານມີອີ່ຫຍັງເນາະ. ອັນນີ້ຄືຄວາມສົງໄສເນາະ. ເອົາ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ. ດຽວບ່າວບ້າງຈະຫາເອົາວິດີໂອມາເວົ້າສູ່ຟັງເດີເນາະ. ຂອບຄຸນເບິດທຸກຄົນພີ່ນ້ອງ. ບາຍບາຍ.